ບາຍດີທຸກຄົນ ມື້ນີ້ກໍມາລາຍການໂຕເນາະ ຢູ່ທີ່ໄອທີສະແຄວເນາະ ກຳລັງຊິກັບ. ໃຜແດ່ມາລາຍງານໂຕມື້ນີ້ເນາະ ເພື່ອນໆຄົນລາວ. ຂາກັບເຮົາຊິນັ່ງລົດໄຟກັບ ພີ່ນ້ອງເອີຍ ບໍ່ຮູ້ວ່າເຮົາຊິກັບ ເຮົາຊິໄດ້ນັ່ງລົດຈັກຕໍ່ ບໍ່ຮູ້ເນາະ ລໍເບິ່ງກັນເລີຍພີ່ນ້ອງເອີຍ. ທີ່ຈະໄປຂຶ້ນລົດໄຟ ເຮົາກໍເກັບບັນຍາກາດສາກ່ອນເນາະພີ່ນ້ອງເນາະ ວ່າຊິມາເຊັກການເດີນທາງ ແຕ່ໄປເຂົ້າບໍ່ແມ່ນ. ອັນນີ້ມັນຂອງສາຍສີແດງເນາະ ອັນນີ້ສາຍຂອງອັນຫຼັກ 4 ວິ່ງອອກໄປພຸ້ນແລ້ວ ລັງສິດພຸ້ນແລ້ວ ອັນນີ້ນະ ບໍ່ແມ່ນເນາະ ພຸ້ນໆໆ ໝ່ອງຂວາມືພຸ້ນ ໝ່ອງເຮົາຊິໄປ ສີຊົມພູພຸ້ນເນາະ. ໂອ້ຍ ກໍໃນທີ່ສຸດແລ້ວເຮົາກໍໄດ້ນັ່ງລົດໄຟຟ້າ BTS ອັນນີ້ນັ່ງສອງຕໍ່ເນາະ ເຮົານັ່ງສາຍສີຊົມພູມາລົງຢູ່ວັດພະສີເນາະ ແລ້ວກໍມາຕໍ່ສາຍສີຂຽວເນາະ ໄປລົງ ຄປອ ເນາະ ຢູ່ໃກ້ໆເຊບວັນໂກນັ້ນເອງເນາະ. ຕອນແລກກໍຟັງບໍ່ຮູ້ເລື່ອງວ່າຫຍັງ ຄປອ ບໍ່ເຂົ້າໃຈ ມັນເປັນຊື່ຂອງສະຖານີລົດໄຟເນາະ. ເປັນ ຂ້າງໜ້າມັນຈະເປັນຕະຫຼາດເຊບວັນເນາະ ເຊບວັນໂກເນາະ. ທຸກຄົນມາເບິ່ງນີ້ ເຂົາເຈົ້າປູກຕົ້ນຫຍັງ ຈຸມເຈົ້າວ່າຕົ້ນຫຍັງ? ຂ້ອຍວ່າຕົ້ນເປືອຍນະ ບ້ານຂ້ອຍເນາະ ບ້ານຂ້ອຍເອີ້ນຕົ້ນເປືອຍ ຕົ້ນເປືອຍ ຕົ້ນອັນນັ້ນ. ອັນນີ້ຕົ້ນໄມ້ ຕົ້ນໄມ້ໃນບ້ານເຮົາ ຢູ່ບ້ານເຮົານັ້ນ ຕັດ ແລ້ວກໍເອົາມາເຮັດລ່າມສຽມ ລ່າມຈົກ ເຮັດເຮືອ ວ່າຊັ້ນໃດ໋. ໄມ້ເປືອຍ ບໍ່ຮູ້ວ່າໄມ້ເປືອຍຊະນິດໃດ ແຕ່ວ່າໄມ້ເປືອຍ ເບິ່ງຄັກ ເບິ່ງເປືອກມັນກໍຮູ້ ເປືອກມັນກໍຮູ້ວ່າໄມ້ເປືອຍ. ເອົາລະເນາະ ສະຫຼຸບການໃຊ້ຈ່າຍການເດີນທາງມື້ນີ້ ລາວໄດ້ນັ່ງລົດສາມຕໍ່ ລວມຄ່າໃຊ້ຈ່າຍທັງເບິດ ເບິດປະມານ 100 ກວ່າບາດເດີ. ການນັ່ງລົດຫຼາຍໆຕໍ່ນີ້ເບິດບໍ່ຫຼາຍເດ້.